ເຈົ້າເປັນຫຍັງຈຶ່ງມາກວດ? ໂອ້ ຈັກຊິເວົ້າບໍ່ໄດ້ເນາະ. ເຈັບທ້ອງ. ມີທ້ອງບໍ່? ເຈົ້າໃຫ້ປາດ. ເອີຍ. ບ່າວລີກຳລັງກັບມາແຕ່ພະລານ ກຳລັງມາແວະສົ່ງອັນນ່າ ບ່າວແກ້ວຢູ່ດົງເຫັນ ພີ່ນ້ອງເອີຍ. ເບິ່ງກັນເດີ ພໍດີມາເຫັນຜູ້ສາວຄົນໜຶ່ງ ເພິ່ນນັ່ງອອດຢອດຢູ່ຮິມທາງ. ໂອ້ຍ ພີ່ນ້ອງເອີຍເນາະ ອອກມາພີ້ເຊີງ. ໃຫ້ເດ ພີ່ນ້ອງໜ້າຊິຮູ້ຕິເປັນໃຜ. ຜູ້ສາວຄົນໜຶ່ງ ໂອ້ຍ ກະບາບໄດ້ຫຼາຍ ມາຫຍັງອັນນີ້. ເບິ່ງ ຖອຍລົດໄປເບິ່ງເພິ່ນກ່ອນ. ເອີຍ ລົດກໍຫຼາຍຊັ້ນນະ ຢູ່ໃນວົງວຽນຊ້ຳ. ເບິ່ງກັນເດີ ຊຸນລະມຸນແລ້ວເດ້ບາດນີ້. ມອງກັບລົດກັບລາງກ່ອນ. ໂອ້ຍເນາະ ມາ ວ່າແຕ່ໃສ? ຮະ? ໂອ້ຍເນາະ ເມື່ອຍນຳເຈົ້າເດ້. ອອກມາຫຍັງ? ອອກມາຫຍັງ? ເຈົ້າມາແຕ່ໃສ? ມາຫຍັງ? ມາພີ້ ເຂົ້າມາພີ້ກ່ອນ. ໂອ້ຍເນາະ ເຈົ້າມານຳໃຜລະນ້ອງ? ມານຳໃຜແບບໃດ? ມາຍ່າງມາ. ໂອ້ຍ ມາຫຍັງ? ມາກວດ. ເປັນຫຍັງ? ເຈົ້າເປັນຫຍັງຈຶ່ງມາກວດ? ໂອ້ ຈັກຊິເວົ້າບໍ່ໄດ້ເນາະ. ເຈັບທ້ອງ. ມີທ້ອງບໍ່? ມີນ້ອງບໍ່? ບໍ່ເດ້. ເຈົ້າມານຳໝູ່ບໍ່ ຫຼືມາແບບໃດ ຫຼືວ່າຈັ່ງໃດ ແບບໃດ? ຕິດລົດໝູ່ມານຳບໍ່ ຫຼືວ່າແບບໃດ ຫຼືວ່າແບບໃດ ຈັ່ງໃດ? ມານຳໝູ່ ແລ້ວເຂົາຍ່າງມາພີ້. ໝູ່ຜ່ານມາຕະຫຼາດ ເຈົ້າຂໍມານຳ. ແມ່ນແຫຼະ. ເຈົ້າມາແຕ່ຈັກໂມງ? ກໍປະມານ 2 ໂມງ. ຊິຍ່າງເມືອບາດນີ້ ຊິຍ່າງເມືອເຮືອນ ຊິຍ່າງເມືອນາບໍ່ ຫຼືເມືອເຮືອນ? ເມືອເຮືອນ. ຕອນນີ້ 4 ໂມງ ພີ່ນ້ອງເອີຍ 4 ໂມງ 14 ນາທີ. ຈັກໂມງເຈົ້າຊິຮອດບ້ານຮອດເຮືອນເຈົ້າບາດນີ້? ໂອເຄຊະ ໄປ ໂຊກດີເດີ. ເອົາ ເຈົ້າວ່າເຈົ້າຊິຍ່າງເມືອເຮັດແນວໃດຊະ? ເກີດຢູ່ເດ້. ນ້ຳມັນກໍແພງຊ້ຳ ຊິໃຫ້ອ້າຍໄປສົ່ງບໍ່? ບ່າວລີກຳລັງມາສົ່ງບ່າວແກ້ວເຂົ້າຄ້າຍນີ້ ພີ່ນ້ອງເອີຍ ມາແຕ່ພະລານ. ໂອ້ຍເນາະ ເຈົ້າເປັນຫຍັງ ເປັນໂລກຫຍັງເກາະ? ເຮົາ ອັນ ເປັນອີ່ຫຍັງກໍວ່າເປັນ ເວົ້າໂລດ ບໍ່ຕ້ອງປົກປິດ ບໍ່ຕ້ອງອາຍ. ເປັນກ້ອນເບົ້າໃນມົດລູກ ໃນປີກມົດລູກ ເຂົາເຈົ້າວ່າ ເຂົາເຈົ້າໃຫ້ປາດ. ເອີຍ ຕົວນີ້ໄມ້ ໄປ ຈະຂຶ້ນລົດອ້າຍ ດຽວອ້າຍໄປສົ່ງ ໄປ ໄປຫາຄຸຍໝ່ອງມັນງຽບໆແດ່. ໂອ້ ດຽວຄົນຊິຕົກໃຈ. ພີ້ໆ ຂຶ້ນພີ້ກໍໄດ້. ເບິ່ງ ອ້າຍປົດລັອກແລ້ວບໍ່ວະ? ອ້າຍປົດລັອກແປັບໜຶ່ງ. ເອົາແລ້ວ ເປັນຫຍັງອີກເດ້? ຕົກໃຈເດ້. ຖ້າ ນ້ອຍ ຕ້ອງໄດ້ຜ່າຕັດຊະເຫຼີ? ແມ່ນເດ້. ເບິ່ງກ່ອນເດີ. ໂອ້ 66 ຫຼາຍ ມາພີ້ກໍໄດ້ ມາຂ້າງພີ້ກໍໄດ້. ຈັກແມ່ນຫຍັງແມ່ນຢາ ພີ່ນ້ອງເອີຍ ຄົນເມື່ອຍເດ້ ຕົກໃຈນຳເດ້. ໄປ ຂຶ້ນໄປ. ຕ້ອງເຖິງຂັ້ນໄດ້ຜ່າຕັດເລີຍເຫລອ? ແມ່ນແຫຼະ ເຂົາເຈົ້າວ່າເຂົາບໍ່ຜ່າຕັດບໍ່ເຊົາ. ເອົາເລີຍ ໂອ້ຍ ອ້າຍຕົກໃຈນຳເດ້. ໂອ້ຍເນາະ ຜ່າຕັດແບບໃດ? ເບິ່ງກ່ອນເດີ ຫາໝ່ອງໜີບໄມ້ກ່ອນ. ໂອເຄ ຂະໜົມເດີ ເຈົ້າຢາກເຈົ້າກໍກິນໂລດເດີ. ກິນບໍ່ລົງແລ້ວເບິ່ງຊົງນີ້. ເປັນຫຍັງ ເວົ້າໃຫ້ອ້າຍຟັງຄັກດູ. ເປັນອີ່ຫຍັງກໍ ເຮົາກໍລືມແລ້ວວ່າກິນ ເປັນມົດ ປາກມົດລູກອີ່ຫຍັງຈັກຢ່າງ. ເປັນມົດລູກໃສ່ອັນ ອີ່ຫຍັງກໍເຮົາລືມເລີຍ ຈັກອີ່ຫຍັງນີ້ນະ ເຮົາກໍລືມເລີຍ. ເຮົາກໍບໍ່ເປັນອ່ານບາດນີ້. ເປັນມົດລູກ ຫາໝ່ອງກັບລົດກັບລາກ່ອນ ເປັນ ດຽວຊິໄປສະຫຼຸບໃຫ້ ຊິໄປອ່ານໃຫ້ຟັງ. ດຽວ ເຮົາຍ່າງມາຈົນຕາຍ ເຈັບທ້ອງ ຈົນຈະຕາຍ. ແມ່ນແລ້ວ ເຮົາເຈັບ. ໂອ້ຍເນາະ ຊິພ້າວຕາຍກວ່າ ເຮືອນກໍບໍ່ທັນແລ້ວຊ້ຳ ຍ້ອນເຈັບ. ໃຜຊິຢູ່ເຮືອນເຈົ້າບາດນີ້? ບໍ່ມີ. ຫາກະເທຄານແລ້ວບໍ່ແມ່ນບໍ່? ຫາກະຈ່າຍເງິນແມ່ນບໍ່? ໂດຍ ແມ່ນແຫຼະ. ມັນກໍໄດ້ ຢ່າຫຼົ່ນນະ ຢ່າຫຼົ່ນນະ ຢ່າຫຼົ່ນນະ. ນີ້ມັນກໍບໍ່ແໜ້ນ ພີ່ນ້ອງເອີຍ. ຝົນກໍຊິຕົກໄດ໋ ອ້າຍຕົກໃຈນຳເຈົ້າເດ້. ນີ້ເດ້ ເບິ່ງກັນເດີ ອ້າຍຊິຖາມອັນນີ້ກ່ອນ. ໂດຍ. ຄືບ່າວລີຫັ້ນມາສົ່ງບ່າວແກ້ວ ແລະ ບ່າວລີທັກຫານ້ອງນ້ອຍເພິ່ນ ພີ່ນ້ອງເອີຍ ວ່າຊິເຂົ້າໄປຫາ ວ່າຊິເຂົ້າໄປຢາມຫັ້ນແຫຼະ ກໍຊິໄປເອົາພາວເວີແບັງບ່າວລີ ແລ້ວນ້ອງເພິ່ນວ່າເຮົາມາກວດ ເຮົາຢູ່ດົງເຫັນວ່າຊັ້ນ ພໍດີບໍ່ມີລົດເມືອເລີຍເນາະ. ໂດຍ. ກໍເລີຍ ບ່າວລີກໍເລີຍມາແວະຫາ ພໍດີເຫັນນ້ອງເພິ່ນມາ ກຳລັງມານີ້ພໍດີແຫຼະ ແລະ ອ້າຍຢາກຖາມວ່າ ກ່ອນເຈົ້າຊິມາກວດຫັ້ນ ເຈົ້າເປັນອາການເຈົ້າມັນເປັນຫຍັງ ມັນເປັນແບບໃດ ເຈົ້າຈັ່ງວ່າຈັ່ງໄດ້ມາກວດ ມັນເປັນຫຍັງແບບໃດ? ເຮົາເປັນແບບ ເວົ້າໂລດ ເວົ້າບໍ່ຕ້ອງອັນນັ້ນ. ເຮົາເປັນແບບ ເປັນເລືອດນະ ປົກກະຕິຖ້າຜູ້ຍິງເຮົາເປັນເດືອນລະເທື່ອສອງເທື່ອເນາະ ອັນນີ້ເດືອນໜຶ່ງປະມານຫວ່າງຫ້າເທື່ອ. ປາດໂທ້. ເຮົາເປັນປະມານ 2 ເດືອນກວ່າໆນີ້ແຫຼະ ປະມານນີ້ແຫຼະ. ເຈົ້າເປັນປະຈຳເດືອນ ອັນນີ້ບອກຂໍອະນຸຍາດນຳເດີພີ່ນ້ອງ ແບບວ່າ ໂດຍ. ທີ່ໃຫ້ນ້ອງເພິ່ນເວົ້າຫຼອນໆນີ້ ຄືເພື່ອພີ່ນ້ອງ FC ມີຄຳແນະນຳ ມີວິທີຮັກສາຊ່ອຍກັນນະ ຂໍໂທດຖ້າວ່າມັນບໍ່ຈົບບໍ່ງາມ. ໂດຍ. ເຈົ້າເປັນປະຈຳເດືອນ ເດືອນໜຶ່ງປະມານຫ້າເທື່ອ. ໂດຍ ແບບເປັນລິ້ນເລີຍນະ ເປັນບໍ່ເຊົາເລີຍນະ. ໂອ້ຍ ປົກກະຕິຄົນເຮົານີ້ມັນເດືອນລະເທື່ອແມ່ນບໍ່ລະ? ໂດຍ ເດືອນລະເທື່ອ ຄັນຢ່າງສູງສຸດກໍເດືອນລະສອງເທື່ອ. ສອງເທື່ອນີ້ມີຢູ່ບໍ່? ກໍບໍ່ຮູ້ແຫຼະ ບ່າວລີເວົ້າຂໍອະນຸຍາດນຳ ກໍເຫັນທາງແມ່ນ້ອງຢູລິເພິ່ນນັ້ນແຫຼະ ເພິ່ນກໍເຫັນເປັນເດືອນລະເທື່ອໄດ້ແຫຼະ. ໂດຍ ເປັນນີ້ປະມານສາມຫຼືສີ່ມື້ ຫ້າມື້ປະມານນີ້ແຫຼະ ເພິ່ນຊິຢຸດນະ. ໂດຍ ເຮົານີ້ເປັນ 7 ມື້ 7 ມື້ ມື້ໃດເປັນເທື່ອໃດກໍມີແຕ່ 7 ມື້ 7 ມື້. ແຕ່ວ່າມັນເປັນເລື້ອຍໆ. ແມ່ນ. ໂອ້ຍເນາະ ມັນກໍຊ້ຳເປັນຄູ່ອາທິດຕົວະນີ້ ໜຶ່ງ ສອງ ສາມ ໂອ້ຍ ຕົກໃຈເດ້. ເຮົາກໍຈົນວ່າ ພາໂທ້ ຢ້ານນະ ເຮົາກໍ ໝໍວ່າໄປປາດເດີວ່າ. ໂອ້ຍ ຕົກໃຈນຳເຈົ້າ ດຽວເດີ. ໂອ້ຍ ຈັກຊິຖາມແບບໃດບາດນີ້ ມັນເປັນເລື່ອງກ່ຽວກັບຜູ້ຍິງບາດນີ້. ໂດຍ ພີ່ນ້ອງເອີຍເນາະ ຊິຮູ້ກັນຢູ່ບໍ່ອັນນີ້? ເຈົ້າເປັນຈັກມື້ ຢຸດຈັກມື້ຈັ່ງເປັນອີກ? ເອົາ ສົມມຸດວ່າ ຢຸດ 3 ມື້ 3 ມື້ແລ້ວເປັນ. ໂອ້ຍາ ເວົ້າງ່າຍໆນະ ເຈົ້າເປັນປະຈຳເດືອນນະ ເປັນປະມານອາທິດໜຶ່ງ ມັນຢຸດ 3 ມື້ ວະ 3 ມື້ນະ ເປັນອີກ ຊິບໍ່ລະ? ແມ່ນເລີຍ. ໂອ້ຍ ເອົາ ຝົນກໍຕົກໄດ໋ບາດນີ້ ພີ່ນ້ອງເອີຍ. ນັ້ນ. ບໍລີກຳລັງຊິແລ່ນມາສົ່ງນ້ອງເພິ່ນພໍດີເລີຍ. ຝົນມັນຕົກ ກໍເລີຍຖືໂອກາດ ອົດລາຍຕາແຫຼະເນາະ ພີ່ນ້ອງ ກໍໄດ້ເບິ່ງກັນເດີ ເວົ້າໄປນຳລົດມັນ. ຈັກມີງານຫຍັງເນາະ? ງານຫຍັງກໍຢ່າດອກ ອ້າຍເບິ່ງນີ້ ເຈົ້າກໍຍັງຊິມີອາລົມຫຼິ້ນຢູ່ບໍ່? ບໍ່ມີເດ້ ໄດ້ຍິນໝໍເວົ້າຢູ່. ໂອ້ຍ ດຽວໆ ຕາຍແລ້ວແຫຼະ ຫາບ້ານ. ບໍ່ຕາຍດອກ. ບໍ່ຕາຍກໍເຕີບໜຶ່ງແລ້ວ ເຂົາຍັງກະ ຄາງເຫຼືອງ. ສົມໜ້າຊີດເຕີບເລີຍນະ ເຮັດໜ້າຊີດໆແລ້ວ. ແຕ່ກ່ອນ ມັນ ອັນນີ້ຮ້ອນເດ້ ຈັກແມ່ນຫຍັງແມ່ນຢາ. ບໍ່ໄດ້ມີອ້າຍໆເພິ່ນເຂົ້າຫາບໍ່ມື້ນີ້? ບໍ່ ມື້ນີ້ເພິ່ນບໍ່ໄດ້ເຂົ້າ. ເພິ່ນເທຄານແລ້ວແຕ່ມື້ວານນີ້ບໍ່? ໂດຍ. ເພາະວ່າບໍລີມື້ວານນີ້ກໍບໍ່ໄດ້ມາ ມື້ກ່ອນນະກໍບໍ່ໄດ້ມາ. ມື້ນີ້ວ່າງນີ້ກໍເລີຍວ່າ ແຕ່ມື້ນີ້ກໍຜ່ານໄປແລ້ວແຫຼະ ໄປວຽກຢູ່ພະລານນີ້ກໍເລີຍສົ່ງຫານ້ອງເພິ່ນວ່າຊິມາແວະຫາຊ່ວງແລງຫັ້ນນະ. ໂດຍ. ມາແລ້ວເພິ່ນວ່າມາຫາໝໍວ່າຊັ້ນເນາະ ກໍງົງແລ້ວບາດນີ້. ເບິ່ງກ່ອນ ອ້າຍຫາໝ່ອງຈອດ ອັນນີ້ນຳເຈົ້າກ່ອນໜ້ອຍໜຶ່ງ. ຝົນຕົກປານນັ້ນ ຢ້ານນີ້ກໍປານນັ້ນບາດນີ້. ທາງນີ້ບໍ່ ທາງລົງນະ? ລົດໄປບໍ່ໄດ້ດອກ. ບໍ່ ສົມມຸດວ່າ ແມ່ນ ອັນເຈົ້າຍ່າງໄປ. ແມ່ນແຫຼະ. ທາງນີ້ກໍໄດ້ ທາງໂຕໜ້າພຸ້ນກໍໄດ້ ມັນມີສອງທາງ. ບໍ່ມີໃຜເຂົ້າຈັກຄົນເລີຍມື້ນີ້ຕິ? ບໍ່. ອໍ. ບ່າວພັດໄຊເພິ່ນກໍຊິວ່າຊິເຂົ້າໄປແລ້ວ ເພິ່ນມີວຽກ ເພິ່ນວ່າບໍ່ໄດ້ເຂົ້າເດີບັດນີ້. ອ້າວ. ເພິ່ນວ່າເພິ່ນມີວຽກ. ກິນອັນນັ້ນມາແລ້ວບໍ່? ກິນເຂົ້າກິນນ້ຳມາແລ້ວບໍ່? ລືມຖາມເລີຍ ອ້າຍກໍໄດ້. ບໍ່ໄດ້ກິນເຂົ້າເບິດມື້ເລີຍບັດນີ້. ນ້ຳມີ ນ້ຳມີບໍ່? ເອົານ້ຳ ເອົາ ມີນ້ຳຢູ່ຂວດໜຶ່ງ. ຂະໜົມຢູ່ຫັ້ນເດີ. ໂດຍ. ຕົວຢ່າງເຈົ້າແກະກິນໂລດເດີ. ໂດຍ. ອ້າຍກໍບໍ່ມີເຂົ້າແລ້ວເຮີ້ຍ. ບໍ່. ມີແຕ່ເຂົ້າຕົ້ມຂະໜົມແຫຼະ ຢາກແກະກິນໂລດ. ໂອ້ຍເນາະ ເມື່ອຍນຳເຈົ້າເດ້. ຍັງເຈັບຢູ່ທ້ອງເຮົາ. ເຮົາຍ່າງມາຈົນ ຜູ້ຍິງນີ້ມັນກໍມີຄວາມສ່ຽງຫຼາຍສິ່ງຫຼາຍຢ່າງຊີ້ແຫຼະພີ່ນ້ອງ ກ່ຽວກັບ ໂດຍ ມົດລົງມົດລູກ ຫຍັງຈັກຫຍັງແມ່ນຫຍັງ. ເອີຍເນາະ ທາງໂຄ້ງອີກນະ ຊິຈອດນີ້ກໍໄດ້. ຝົນກໍຕົກອີກນະ ປະເດັນນີ້ນະ. ແມ່ນ. ເອົ້າ ຄືເປັນແນວນີ້ວະ? ຄືວ່າແລ້ວ ຊິຮອດຍາມເພິ່ນແລ້ວບໍ່? ເຈົ້າເຈັບບໍ່ທ້ອງເຈົ້າດຽວນີ້ລະ? ເຈັບ. ໜ້າຊີດເດ້ນະນ້ອງ. ແມ່ນແຫຼະ. ປົກກະຕິຄືໜ້າ ຄືໜ້າເຮົາເຫຼືອງເລີຍ ໜ້າເຮົາ ຄືວ່າໜ້າສົດໃສຢູ່ປົກກະຕິ. ແມ່ນ. ນີ້ໜ້າຈົນຊີດເບິດ. ແມ່ນ. ເອົາເລີຍ ໂອ້ຍເນາະ ເບິ່ງ ອາດຊິຈອດກ່ອນແປັບໜຶ່ງ ຂໍອະນຸຍາດເດີພີ່ນ້ອງເດີ. ເອີຍ ເບິ່ງ ໃຫ້ເບິ່ງ ຂໍເບິ່ງນີ້ ຂໍເບິ່ງໃບນັ້ນນຳແດ່ບາດໜຶ່ງ. ຕັບ ທຸງບີ ນະ ໄຂ່ຫຼັງ ປົກກະຕິນີ້ ພົບອີ່ຫຍັງ ເພິ່ນຂຽນເປັນພາສາອັງກິດ ປີກມົດລູກນີ້ ອີ່ຫຍັງເກາະ ຂ້າງຂວາ ຂຽນຕໍ່ກັນເນາະ ພາສາໝໍ ບໍ່ຖືກ ບໍ່ ປີກມົດລູກນີ້ຂ້າງຂວາ ຈັກຊິແມ່ນຫຍັງບາດນີ້ ອ້າຍກໍອ່ານບໍ່ເປັນນີ້ ຕົວນີ້ບາດນີ້ ເປັນພາສາອັງກິດອີກ ອັນນີ້ກະ ໝາກໄຂ່ຫຼັງ ຕັບ ອີ່ຫຍັງລະ ປົກກະຕິ ທຸງບີປົກກະຕິ. ເວົ້າງ່າຍໆນີ້ ມົດລູກນ້ອງເພິ່ນນະ ປີກມົດລູກນີ້ນະ ມັນບໍ່ປົກກະຕິນະ. ໂດຍ. ພີ່ນ້ອງເອີຍ ແລະເພິ່ນວ່າເຖິງຂັ້ນຜ່າຕັດບໍ່ລະ? ໂດຍ ເພິ່ນເວົ້າ ຖ້າຢາກດີນະຕ້ອງຜ່າຕັດ ຖ້າວ່າບໍ່ຜ່າຕັດກິນຢາກໍບໍ່ເຊົາ ເພິ່ນວ່າ. ເພິ່ນເອົາໃຫ້ຢາກໍພໍດີແບບບັນເທົາຊື່ນະ ເພິ່ນວ່າ ຢາບັນເທົາຊື່. ບໍ່ຢາກໃຫ້ເບິ່ງຫຼາຍ ມັນມີຢູ່ນີ້ ຢ້ານມັນຜິດອັນນີ້ ພີ່ນ້ອງ. ຜ່າຕັດລະຜ່າຕັດຢູ່ໃສບາດນີ້ ແນວໃດ? ຈັກເລີຍ. ຜ່າຕັດນີ້ຄືມີທາງດຽວ ຄືໂຮງໝໍແຂວງ ຄັນຢູ່ລາວໄດ໋ ຢູ່ແຖວນີ້ນະ ພີ່ນ້ອງ ຢູ່ພຸ້ນແຫຼະ. ໂດຍ. ມັນ ເຈົ້າເປັນແບບນີ້ເປັນມາແຕ່ດົນແຫຼະ? 2 ເດືອນກວ່າແລ້ວ. ບໍ່ ແຕ່ອັນ ອ້າຍຂໍໂທດ ຊ່ວງເຈົ້າເປັນອັນນ່າ ເປັນປະຈຳເດືອນໃໝ່ ຊ່ວງແລກໆທີ່ເຈົ້າເລີ່ມເປັນ ມັນເປັນຢູ່ບໍ່? ເປັນ. ວ່າມັນເປັນແບບນີ້ບໍ່? ເປັນຍາວເລີຍບໍ່? ຫຼືວ່າ ບໍ່ ມັນກໍເປັນໄລຍະ ແບບໃດວະ? ເປັນແບບ ບໍ່ ຄວາມໝາຍເຈົ້າເປັນເດືອນຈັກເທື່ອ? ທຳອິດ ທຳອິດ ທຳອິດນະບໍ່? ທຳອິດທີ່ເຈົ້າເປັນ ທຳອິດກະເດືອນລະສອງເທື່ອ ບາດນີ້ຕໍ່ມາກະສາມເທື່ອ ບາດນີ້ກະຕໍ່ມາ ຊິວ່າໄປໄດ້ເນາະ. ກໍຊິຖາມຈີ້ນີ້ ຢາກຮູ້ລາຍລະອຽດຫັ້ນນະ ວ່າມີຄົນເຄີຍເປັນບໍ່ FC ຫຍັງຊີ້ນະ ແລະເວົ້າງ່າຍໆ ແລ້ວມັນຖີ່ຂຶ້ນ ຖີ່ຂຶ້ນ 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 ແມ່ນບໍ່? ໂດຍ. ທຳອິດຫັ້ນເປັນສອງເທື່ອ. ໂດຍ. ຫ່າງມາ ຫ່າງມາກໍສາມ ບັດນີ້. ໂດຍ. ຕໍ່ມາລ່າສຸດນີ້ສີ່. ໂດຍ. ເດືອນໜຶ່ງນີ້ສີ່. ໂດຍ. ແລະຫ້າບໍ່ ເຈົ້າເວົ້ານະ? ແມ່ນແຫຼະ. ຮອດຫ້າເທື່ອກໍມີເດືອນໜຶ່ງ. ມີ. ອໍ ເລືອດ ຂໍໂທດ ເລືອດຫຼາຍບໍ່? ຫຼາຍ 7 ມື້ເຊົາ. ຜູ້ລາງຄົນນີ້ບໍ່ເກີນແຕ່ 3 ມື້ 4 ມື້. ກໍແມ່ນປະມານນັ້ນແຫຼະ. ໂດຍ. 2 ມື້ 3 ມື້ ດັ່ງທີ່ບໍດີພໍຮູ້ມາ ແລ້ວກະສ່ວນທີ່ເຫຼືອຫັ້ນມັນກະຊິອອກເລັກນ້ອຍນະ. ໂອ້ຍເນາະ ຕ້ອງຜ່າຕັດເດ້. ແມ່ນແຫຼະ ເພິ່ນວ່າຢາກເຊົາຕ້ອງໄປຜ່າຕັດນະ. ຄັນບໍ່ຜ່າເດ້? ກໍບໍ່ເຊົາ ກໍຜ່າກໍບໍ່ເຊົາ. ຊິເປັນຄ້າຍໆນ້ອງພອນອັນນີ້ນະ. ເຄີຍໄປຊ່ອຍເຄສຢູ່ເຄສໜຶ່ງ ຢູ່ພະລານນັ້ນແຫຼະພີ່ນ້ອງ ນ້ອງພອນກະເປັນຄ້າຍໆກັນແບບນີ້ແຫຼະ ກ່ຽວກັບມົດລູກ ມົດລູກບໍ່ດີ ແນວໃດເດເນາະ. ມີແຕ່ຂໍຄຳແນະນຳ ຂໍຄຳປຶກສານຳພີ່ນຳນ້ອງຕື່ມຫັ້ນແຫຼະພີ່ນ້ອງເອີຍ ວ່າເປັນໂລກແບບນີ້ນະ ມັນເປັນກ່ຽວກັບຫຍັງ ມັນເປັນແບບໃດຫັ້ນນະ. ໂດຍ. ມັນເປັນຈັ່ງໃດເນາະ ຄືເປັນແນວນີ້ຫັ້ນນະພີ່ນ້ອງ. ຄືນ້ອງເພິ່ນນີ້ເປັນຜູ້ສາວເດ້ພີ່ນ້ອງ ເປັນຜູ້ສາວ. ເຈົ້າ ອ້າຍຂໍໂທດເດີ ເຈົ້າບໍ່ໄດ້ເຄີຍມີລູກແທ້ງລູກແທ້ງຫຍັງຕິ? ບໍ່. ບໍ່ເຄີຍຕິ ບໍ່ເຄີຍ ບອກກັນຕົງໆໄດ້ເຮີ້ຍ. ບໍ່ມີ. ບໍ່ມີເນາະ. ໂດຍ. ຍັງວ່າ ຈະຊີດ. ຊີດອີ່ຫຼີເດ້ ບໍ່ແມ່ນວ່າບໍລີກໍວ່າໜ້າບໍລີຊີດຢູ່ເດ້ ຕາກແດດ ແຕ່ໜ້ານ້ອງເພິ່ນແຮ່ງຊີດກວ່າອີກບາດນີ້ ຕາຍຄັກ. ເຮັດແນວໃດບາດນີ້? ເຮົາຈະບໍ່ໄດ້ກິນເຂົ້າເດີ ມັນຫາ ເອົາ ເຈັບ ກິນແມ່ ຂະໜົມ ຈົກມາກິນແມ. ບໍ່. ບໍ່ຢາກບາດນີ້. ບໍ່ຢາກ. ຕາຍຄັກ ມັນຊິມີຮ້ານເຂົ້າຢູ່ໃສບາດນີ້ ເຂົ້າມາພີ້ເລີຍ. ໂອ້ຍ ອ້າຍກໍງົງນຳເຈົ້າເດ້ ເຮັດແນວໃດບາດນີ້? ໄດ້ແທ້. ໄປ ດຽວຊິໄປຄຸຍ ຈັກຊິວ່າແນວໃດ ໃຜມານຳຫຼັງຫັ້ນນະ. ຄືມີແຕ່ແນວແທ້ເນາະ. ແຕ່ກໍບໍ່ໃຫ້ຕົກໃຈປານໃດເດີຫຼ້າເດີ. ໂດຍ. ກໍນະ ມັນໂລກອັນນີ້ນັ້ນຮັກສາໄດ້ຢູ່ດອກ ຮັກສາໄດ້ຢູ່ດອກ. ໂດຍ. ຄັນຊິເວົ້າແລ້ວກໍໄດ້ ເຮົາແບບເຂົາຮັກສາໄດ້ກໍເຮົາຕ້ອງຫາຮາກໄມ້ ຫຼືວ່າຫາຢາກິນນຳ ເຮົາໄດ້ຍິນເຂົາເຈົ້າເວົ້າດອກ. ຄັນວ່າດຽວເບິ່ງ ເຮົາກໍຕ້ອງຄ່ອຍໆໄປກ່ອນ ໃຈເຢັນໆ ພີ່ນ້ອງເອີຍ ວ່າຊິຊ່ອຍນ້ອງເພິ່ນແນວໃດຈັ່ງໃດນະ. ອັນນີ້ກະ ມັນກະຍັງຫາກະຮູ້ນີ້ ເຈົ້າບໍ່ໄດ້ເຄີຍກວດເນາະ? ເຈົ້າເປັນ ເຈົ້າເຄີຍກວດບໍ່? ບໍ່ ບໍ່ເຄີຍ. ອ້າຍກໍນຶກວ່າເປັນໄຂ້ເປັນຫຍັງທຳມະດາຊີ້ດອກ ນີ້ວ່າມາໂຮງໝໍ. ເຮົາວ່າຊິໄປກວດຕັ້ງແຕ່ມື້ວານນີ້ ເພາະວ່າຕັ້ງແຕ່ອັນ ມື້ທີ່ເຮົາເຈັບ ຕັ້ງແຕ່ມື້ວານຊືນນີ້ລະເຮົາເຈັບ. ກັບຂອງພວກນີ້ ເຂົາເຈົ້າຫ້າມເຮັດຂອງໜັກເດ້. ໂດຍ. ນີ້ ຍົກຂອງໜັກຂອງນີ້ບໍ່ໄດ້ ເຂົາເຈົ້າຫ້າມ. ເບິດເທົ່າໃດຫາກວດ? ໝົດພໍດີເທົ່າໃດ ຄ່າຢາແລ້ວກໍຄ່າອັນນັ້ນ ເອັກໂກ 950,000. 950,000. ໂດຍ. ອີກລ້ານໜຶ່ງຊະ. ແມ່ນແຫຼະ. ປະມານ 1,400 ບາດ 1,500 ບາດ. ໂດຍ. ປະມານ 1,500 ແລ້ວກໍ 1,400 ພໍດີໃຫ້ເຕີມນ້ຳມັນເຂົາເຈົ້າ ໃຫ້ເຂົາເຈົ້າອີກ 50,000. ຕອນມານຳຮະ? ແມ່ນ. ນີ້ວ່າລ້ານກວ່າໆນີ້ນະ. ມັນເບິດພັນກວ່າບາດ. ເງິນແຕ່ໃສຮະ ເຈົ້າມາ? ເງິນຈາກຜູ້ໃຫຍ່ເພິ່ນໃຫ້ ໂຮມໄວ້ເດ້. ເງິນຜູ້ນັ້ນໃຫ້ ຜູ້ນີ້ໃຫ້ເດ້. ໂດຍ ໂຮມໄວ້ ເທື່ອເລັກເທື່ອນ້ອຍ. ໂອ້ຍເນາະ. ເອົາ ກໍລອງເບິ່ງພີ່ນ້ອງ ລອງເບິ່ງ ດຽວລອງເບິ່ງ ໃຈເຢັນເບິ່ງວ່າເຮົາຊິຮັກສາໄດ້ແນວໃດກັບນ້ອງເພິ່ນແບບນີ້. ແຕ່ພີ່ນ້ອງເພິ່ນອາດຊິພໍຮູ້ຢູ່ດອກ ກ່ຽວກັບພວກມົດລູກນີ້. ເພິ່ນຂຽນບອກຢູ່ ປີກມົດລູກ ແຕ່ວ່າອ່ານບໍ່ອອກ ແບບຂຽນ ເພິ່ນຂຽນເຈາະໆ ຈັກກ່ຽວກັບຫຍັງ. ແຕ່ເຈົ້າຈື່ບໍ່ ເພິ່ນເວົ້ານະ? ເພິ່ນວ່າເປັນມົດລູກໃສ່ອີ່ຫຍັງກໍເຮົາລືມລະ ເຮົາກໍລືມ. ມັນເປັນພາສາອັງກິດນະ ແຕ່ວ່າເພິ່ນມາຂຽນເອົານຳຫຼັງ. ອັນນີ້ຄລີນິກເນາະ? ໂດຍ. ໄປຕວດຢູ່ຄລີນິກນີ້ ມັນຕ້ອງປາດເລີຍເຫລອ? ກິນຢາປົວບໍ່ດີຕິ? ເພິ່ນວ່າກິນຢາບໍ່ດີ ເພິ່ນວ່າ ກິນຢາບໍ່ດີ ຄັນພໍດີບັນເທົານີ້ນະ ເພິ່ນວ່າກິນຢາ ຄັນຊິໃຫ້ດີກໍຕ້ອງປາດ ເພິ່ນວ່າ ເພິ່ນວ່າ ມົດລູກບໍ່ດີແລ້ວນີ້. ໂດຍ. ຄືເວົ້າງ່າຍໆ ປະຈຳເດືອນນ້ອງມາແບບວ່າມາຫຼາຍ ໂດຍ ເລືອດອອກຫຼາຍ ແລ້ວເດືອນໜຶ່ງເທົ່າໃດເທື່ອຊີ້ນະ. ໂດຍ. ພີ່ນ້ອງ ເບິ່ງເຮົາໜ້າເຮົາຈະວ່າເລືອດເສຍຫຼາຍພໍດີ. ມັນແປກຕິ ບາດນີ້ເຮັດຈັ່ງໃດເນາະ. ຕ້ອງປຶກສາສຸພາບສະຕີຫັ້ນແຫຼະ ພີ່ນ້ອງ FC ທີ່ເພິ່ນເປັນຜູ້ຍິງ ທີ່ເພິ່ນອາດຈະຮູ້ຈັກ ແລ້ວກະເຈົ້າຖາມໝູ່ຄູ່ ຖາມຜູ້ຍ່າຜູ້ຍິງຢູ່ບໍ່ວ່າມີໃຜເປັນຢູ່ບໍ່ແບບນີ້ ຈັ່ງໃດ ຫຼືວ່າແນວໃດ? ມີຢູ່ບ້ານ ມື້ນະເຮົາໄປຖາມແພດ ເພິ່ນເວົ້າວ່າໃຫ້ໄປກວດ ມີຜູ້ໜຶ່ງເພິ່ນວ່າເປັນ. ເຈົ້າ. ເປັນແຫຼະ ເປັນແບບເຮົານີ້ແຫຼະ ແລ້ວເພິ່ນບໍ່ຮູ້ວ່າເພິ່ນໄປປາດຫຼືບໍ່ ເພິ່ນວ່າ ແຕ່ຜູ້ໜຶ່ງຫາເຂົາເຈົ້າວ່າ ເຂົາເຈົ້າກິນຢາ ແລ້ວກໍກິນຮາກໄມ້ບໍ່ ປະມານນີ້ ແຕ່ວ່າຮູ້ເຮົາ ດີຫຼືບໍ່ດີເຮົາກໍບໍ່ຮູ້ ໄດ້ຍິນເຂົາເຈົ້າເວົ້າ ວ່າມີຄົນເປັນ. ໂດຍ ແຕ່ວ່າມີຄົນເປັນ. ແມ່ເຈົ້າຮູ້ບໍ່ນີ້? ຮູ້. ລາວເປັນຄືເຈົ້າຢູ່ບໍ່? ບໍ່. ຕາມທີ່ບໍລີຮູ້ມາກະ ປະຈຳເດືອນຜູ້ຍິງມັນກະແຕ່ເດືອນລະເທື່ອແຄ່ນັ້ນແຫຼະ. ແມ່ນ. ປະມານນັ້ນແຫຼະ ກະຊິຍິນນ້ອງນ້ອຍເວົ້ານີ້ແຫຼະ ເປັນເດືອນໜຶ່ງສີ່ຫ້າເທື່ອ. ໂດຍ. ປາດໂທ້ ເອົາເລືອດມາແຕ່ໃສ? ໂອເຄ ໄປ ຈັກໜ່ອຍກະຊິຮອດທີ່ດິນນ້ອງເພິ່ນແຫຼະພີ່ນ້ອງ. ດຽວບໍລີກະຊິຈົບຄລິບໄວ້ພຽງສ່ຳນີ້ ແລ້ວຊິໄປຄຸຍນຳນ້ອງເພິ່ນໃໝ່ຢູ່ທີ່ດິນໃໝ່. ໃຜຢູ່ທີ່ດິນເຈົ້າ? ພໍ່ເຮົາເມືອແລ້ວ ເຮົາກໍ ໂອເຄ ຈັ່ງໄປຄຸຍກັນຢູ່ພຸ້ນແຫຼະ. ກະມີແຕ່ຂໍຄວາມເຫັນເດີພີ່ນ້ອງ ຂໍຄວາມເຫັນຈາກພີ່ຈາກນ້ອງວ່າ ນ້ອງເພິ່ນເປັນໂລກແບບນີ້ ແລ້ວຊິຮັກສາແນວໃດ? ຊິເຮັດແບບໃດຈັ່ງຊິເຊົາ ຈັ່ງຊິດີ? ຫຼືວ່າຕ້ອງຜ່າຕັດບໍ່? ຫຼືວ່າຕ້ອງກິນຫືດກິນຢາບໍ່? ຫຼືວ່າຈັ່ງໃດ? ໂດຍ. ຈັ່ງຊິພໍມີທາງອອກຫັ້ນນະພີ່ນ້ອງເນາະ. ຕົກໃຈນຳບໍລີກໍ ແຕ່ວ່າບໍ່ເປັນຫຍັງລະ ອົດເຢັນກ່ອນ ໃຈເຢັນໆກ່ອນ. ບໍລີຊິຕົກໃຈກວ່ານ້ອງກວ່ານີ້ໄປແທ້. ບໍ່ເຫັນໜ້າຊີດຫັ້ນນະ ເຫັນໜ້າຈົນຊີດ ແຕ່ເກົ່າຄືວ່າໜ້າເບີກບານຢູ່ຊັ້ນດອກ. ໂດຍ. ບໍ່ໄດ້ເຫັນເປັນຫຍັງ. ໂອເຄ ສະບາຍດີລະ. ສະບາຍດີ. ໂອເຄ ພີ່ນ້ອງ ແລ້ວຈັ່ງວ່າກັນ ຊິຮອດແລ້ວ ມັນກໍ ຝົນກໍຕົກແລ້ວຫັ້ນນະ ກຳລັງຊິຮອດທາງແວ່ບ້ານນາແພກລະ ກຳລັງອັນນີ້ກັນ ແຕ່ວ່າຊິເລີຍໄປດິນໃໝ່ນ້ອງເພິ່ນພຸ້ນ ພີ່ນ້ອງເອີຍ. ນາແພກ ນາແພກ ປ້າຍນາແພກຫັ້ນເດ້.